ມື້ນີ້ໄດ້ຂາຍຈັກຕຸກແຫຼະ? ນ້ຳມັນຫຍັງນີ້ລະ? ຮະ? ນ້ຳມັນຫຍັງ? ນ້ຳມັນລົດຈັກບໍ່? ແມ່ນ. ນ້ຳມັນແອັດຊັງ ພີ່ນ້ອງເອີຍເນາະ. ສີຄືເປັນແບບຊີ້ນີ້ ມາແຕ່ຫວຽດບໍ່ນີ້ນະ? ແມ່ນ. ພີ່ນ້ອງເອີຍເນາະ ສີຢາກອອກນ້ຳມັນກາຊວນເນາະ ນີ້ຄືໄອ້ນ້ຳມັນດີເຊວນັ້ນແຫຼະ ພີ່ນ້ອງເອີຍເນາະ. ສີເພິ່ນ ຕຸກເທົ່າໃດນີ້ລະ? ຮູ້ຢູ່ວ່າຕຸກເທົ່າໃດ? ຮະ? ຮູ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືນັ່ງຢູ່ໜ້າບ້ານນ້ອງເຕັງຈິງເພິ່ນເນາະພີ່ນ້ອງ. ຫຼັງຈາກທີ່ເຮັດເຮືອນເຮັດຊານໃຫ້ນ້ອງເພິ່ນແລ້ວ ກະບໍ່ຄ່ອຍໄດ້ເຫັນນ້ອງເພິ່ນໃນຄລິບປານໃດເນາະ ພໍ່ແມ່ພີ່ນ້ອງເອີຍເນາະ. ຊ່ວງນີ້ເນາະ ກະຊິເນັ້ນໄປທາງບ້ານນ້ອງໃຈດີ ແລ້ວກະນ້ອງລ້ຽງພີ່ນ້ອງ ຊ່ວງນີ້ເນາະ ເພາະວ່າເຮືອນນ້ອງເພິ່ນກະແລ້ວແລ້ວເດ້ເນາະພີ່ນ້ອງເນາະ. ເຮັດອີ່ຫຍັງຄົບເບິດແລ້ວພີ່ນ້ອງ ດີໃຈກັບນ້ອງເພິ່ນເນາະ. ທາງນ້ອງເຕັງຈິງເພິ່ນເນາະ ກະຄືຊິຢູ່ເຮືອນຢ່າງມີຄວາມສຸກແລ້ວບັດນີ້ເນາະ ຄືຊິຝົນຕົກຟ້າລົງກະຄືຊິບໍ່ຢ້ານແລ້ວພີ່ນ້ອງເອີຍເນາະ. ເອົາ ໄປພູດຄຸຍກັບນ້ອງເພິ່ນກ່ອນພີ່ນ້ອງເນາະ ຫຼັງຈາກທີ່ຢູ່ເຮືອນຫຼັງງາມແລ້ວເປັນຈັ່ງໃດເນາະ. ເອົາ ລົມກັບນ້ອງເພິ່ນກັນເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ສະບາຍດີ. ໂອ້ ບໍ່ໄດ້ເຫັນກັນໃນຄລິບນີ້ຫຼາຍມື້ແລ້ວ ນ້ອງເຕັງຈິງນີ້ພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຢ່າລືມໄປຊ່ອຍໃຈດີເດີ ໄປຍົກເຂົ້າຍົກນ້ຳ. ມື້ໃດ? ອີກບໍ່ດົນເດ້ນີ້ ແລ້ວເຮືອນເພິ່ນນີ້ແຫຼະ ກະຊິບໍ່ເກີນທິດນີ້ທິດໜ້າດອກນະບ່າວວ່າເນາະ. ພໍ່ແມ່ພີ່ນ້ອງເອີຍ ໂທ້ ເປັນຈັ່ງໃດ ຢູ່ເຮືອນຫຼັງໃໝ່ ຄັກບໍ່ບາດນີ້? ຝົນຕົກຟ້າລົງກໍບໍ່ຢ້ານແລ້ວບາດນີ້ເນາະ. ໂດຍ. ນອນຕີລັງການອນເລີຍບາດນີ້ເນາະ ໄອ້ເຕັງຈິງ. ບໍ່. ຝົນກະຊ່ວງນີ້ກໍບໍ່ຄ່ອຍຕົກປານໃດພີ່ນ້ອງເອີຍເນາະ. ເຕັງຈິງກະຄືຊິນອນຕີພຸງແຫຼະພີ່ນ້ອງເອີຍເນາະ ບໍ່ຢ້ານແຫຼະ ເລື່ອງຝົນຕົກຟ້າລົງກໍໄດ້ເນາະ. ກະຮ້ອນຢູ່ບໍ່ນ້ອງ? ຮ້ອນ. ຊ່ວງນີ້ຮ້ອນບໍ່? ຮ້ອນແຮງ ກາງຄືນກໍຮ້ອນ. ຮ້ອນບໍ່? ໂດຍ. ແລະເຮືອນດິນເປັນແນວນັ້ນແຫຼະ ມັນຮ້ອນຢູ່ແລ້ວເຮືອນດິນນະ. ມັນບໍ່ຄື ວ່າມັນບໍ່ຄືເຮືອນອັນນີ້ເດ້ ມັນບໍ່ຄືເຮືອນໄມ້ເດ້. ກາງເວັນນີ້ຢູ່ບໍ່ໄດ້ເນາະ ຕ້ອງອອກໄປຢູ່ຂ້າງນອກພີ່ນ້ອງເອີຍ. ກາງເວັນກໍຄະແນນວ່າຢູ່ໃນນີ້ກໍຕ້ອງເປີດໜ້າຕ່າງມັນແຫຼະ ໜ້າຕ່າງເບິດເລີຍພີ່ນ້ອງເອີຍເນາະ. ມັນເປັນອັນນັ້ນເດ້ ເປັນບ້ານປູນເດ້ ມັນຮ້ອນແຫຼະ ສ່ຳເຕົາອົບພຸ້ນແຫຼະພີ່ນ້ອງເອີຍເນາະ. ກາງເວັນນີ້ ກາງຄືນກໍຢາກເອົ້າແດ່ໜ້ອຍໜຶ່ງແຫຼະເນາະ. ໂດຍ. ເປີດພັດລົມເອົາແຫຼະ. ເປີດພັດລົມກໍເອົາບໍ່ຢູ່. ບໍ່ຢູ່ບໍ່ ເປີດພັດລົມກໍໄດ້. ໂດຍ. ຮ້ອນຄືກັນ ຮ້ອນຄືເກົ່າເນາະ. ໂດຍ. ອາຍຮ້ອນເດ້ພີ່ນ້ອງ ມັນເກັບຄວາມຮ້ອນໄວ້ຢ່າງດີເລີຍເນາະ. ເປີດພັດລົມແຮງຮ້ອນເຂົ້າກັນຕິ? ບໍ່ ເຢັນໆໜ້ອຍໜຶ່ງ ແຕ່ວ່າ ພາກັນຢູ່ໃສ? ມັນຮ້ອນແຮງໆ ພາກັນຢູ່ໃສ? ຕົ້ນມະຂາມ. ໄປຢູ່ຕົ້ນມະຂາມບໍ່? ກາງເວັນຢູ່ພຸ້ນເນາະ ກາງຄືນກໍຢູ່ໜ້າບ້ານແຫຼະນະບ່າວວ່າເນາະ. ໂດຍ. ແຖວນີ້ແຫຼະ ນັ່ງຫຼິ້ນກ່ອນ ປະມານ 8 9 ໂມງຈຶ່ງເຂົ້າຫ້ອງລະ ມັນມີໜ້າບ້ານຢູ່ເດ້ ເຢັນຢູ່ດອກເນາະ. ໂດຍ. ພີ່ນ້ອງ ກໍດີແລ້ວ ມີເຮືອນຢູ່ແລ້ວເນາະ ບໍ່ຕ້ອງຢ້ານຫຍັງແລ້ວບັດນີ້ເນາະ. ພວກງູພວກຍ່ຽວກໍບໍ່ຕ້ອງຢ້ານແລ້ວພີ່ນ້ອງເອີຍເນາະ. ມັນຊິເຂົ້າທາງໃດບາດນີ້ ປະຕູກໍແໜ້ນໜາເບິດແລ້ວເນາະ. ພວກແມງໄມ້ແມງຕໍກໍບໍ່ສາມາດເຂົ້າໄດ້ດອກ ຄັນແນມເຮົາບໍ່ເປີດປະຕູປາມ້ຽນ. ຍຸງກໍມີຢູ່ບໍ່? ຢູ່ໃນເຮືອນມີບໍ່? ບໍ່ມີ. ນອນກາງມຸ້ງຢູ່ບໍ່? ບໍ່ໄດ້ກາງຕິ? ໂດຍ. ຄິດວ່ານອນກາງມຸ້ງ ເພາະວ່າເຮືອນນ້ອງເພິ່ນແຈບຢູ່ນະ ກາງເວັນນະບໍ່ຕ້ອງເປີດ ປະຕູນະ ມັນຢ້ານຍຸງເຂົ້າເດ້. ໂດຍ ຫຼືວ່າຢ້ານຍຸງກໍມີແຕ່ອັນນັ້ນມ້ຽນ ຊື້ໄບກອນນັ້ນແຫຼະມາສີດເອົາ ມັນໜ້າຝົນພຸ້ນແຫຼະມັນຊິຫຼາຍ. ວ່າຕອນນີ້ມັນຍັງບໍ່ຫຼາຍປານໃດ ເພາະວ່າຝົນມັນ ເນີ້ຍ ຍາມນີ້ກໍແມ່ນແຫຼະໜ້າຝົນ ແຕ່ວ່າມັນບໍ່ນັ້ນນະ ນ້ຳມັນບໍ່ຄ່ອຍໂຫ້ງຄ່ອຍຂັງປານໃດ ຍາມກາງຄືນກໍຍຸງມັນກໍບໍ່ຄ່ອຍຫຼາຍປານໃດເນາະ ບໍ່ຫຼາຍປານໃດແຫຼະພີ່ນ້ອງ. ໂອ້ ໄດ້ກິນນ້ຳເຢັນແລ້ວຄັກແລ້ວ ດາວອນ ບັດນີ້ໄປໃຫ້ນ້າບ່າວກິນດີກວ່າ ນ້ຳເຢັນນະ. ເອີຍເນາະ ພີ່ນ້ອງເອີຍ ມີຫຍັງໜ້າບ້ານນີ້? ຈິງໆ ນ້ຳມັນຫຍັງອັນນີ້ ແມ່ນບໍ່ນ້ຳມັນ? ແມ່ນ. ໃຜຂາຍນ້ຳມັນອັນນີ້? ພໍ່. ຮະ? ພໍ່. ມື້ນີ້ໄດ້ຂາຍຈັກຕຸກແຫຼະ? ນ້ຳມັນຫຍັງນີ້ລະ? ຮະ? ຫຶ? ນ້ຳມັນຫຍັງ? ນ້ຳມັນລົດຈັກບໍ່? ແມ່ນ. ນ້ຳມັນແອັດຊັງ ພີ່ນ້ອງເອີຍເນາະ. ສີຄືເປັນແບບຊີ້ນີ້ ມາແຕ່ຫວຽດບໍ່ນີ້ນະ? ແມ່ນ. ພີ່ນ້ອງເອີຍເນາະ ສີຢາກອອກອັນນ້ຳມັນກາຊວນເນາະ ນີ້ຄືໄອ້ນ້ຳມັນດີເຊວນີ້ແຫຼະ ພີ່ນ້ອງເອີຍເນາະ. ສີເພິ່ນ ຕຸກເທົ່າໃດນີ້ລະ? ຮູ້ຢູ່ວ່າຕຸກເທົ່າໃດ? ຮະ? ຮູ້ ພໍ່ບໍ່ໄດ້ບອກລາຄາ. ອັນນີ້ 50 ພັນບໍ່ຈັກອັນນີ້? ແມ່ນ. ອັນນີ້ 50 ພັນບໍ່? ໂດຍ. ອັນນີ້ປະມານ 20 ເນາະ 20 ພັນ ເອົາໄວ້ເນາະ 20 ພັນ ອັນນີ້ 50 ພໍເຕີມຢູ່ດອກນີ້. ເວົ້າຊື່ໆໄດ໋ນີ້ ເຈົ້າບໍ່ໄດ້ຮູ້ບໍ່ຈັກອັນນີ້ນະ. ພໍ່ບໍ່ໄດ້ບອກ ເວລາຂາຍນີ້ ບັດເຂົາເຈົ້າຊື້ໄດ້ຊິຮູ້ຊະ. ໄປຊິຮູ້ເນາະ. ແລ້ວເທົ່າໃດນີ້? 50. ນັ້ນ ຂ້ອຍວ່າແລ້ວ ຂ້ອຍເດົາຖືກ 50 ພັນ. ອັນນີ້ 20 40 ກໍຂາຍ. ອັນນີ້ 20. 20. ນັ້ນ ຖືກ ເຫັນບໍ່? ບັດຊວນ ສະບາຍດີ. ບໍ່ໄດ້ພໍ້ ເມືອບ້ານໄດ້ມື້ນີ້ໄດ້ເຈົ້າ. ເມືອບ້ານ. ແມ່ນ ເມືອບ້ານເດີ ເມືອບ້ານເດີ. ໂອ້ ເປັນພໍ່ຕູນ້ອຍ ເປັນພໍ່ຄ້າຂາຍນ້ຳມັນແລ້ວເດ້. ໂອ້ ບ້ານລະຂາຍ ສາມມື້ຍັງບໍ່ໄດ້ຂາຍຕຸກບໍ່? ໂອ້ຍ ພີ່ນ້ອງເອີຍເນາະ ເຮັດແນວໃດຊະອັນນີ້ເນາະ. ເຂົາເຈົ້າ ມັນຢູ່ໃກ້ປ້ຳເດ້ ແຖວນີ້ນະ ເຂົາເຈົ້າໄປເຕີມຢູ່ໃນປ້ຳກໍໄດ້. ບາງຄົນກໍຫຼາຍ ເຂົາໄປຊື້ຢູ່ບາງສະກີ. ເຂົາເຈົ້າຊື້ຢູ່ຫັ້ນເນາະ ຢູ່ໂຄ້ງຕົວນັ້ນນະພີ່ນ້ອງ. ມັນເປັນແບບຮ້ານນັ້ນນະເດ້ ຮ້ານຄ້າຍ່ອຍເດ້ ເຂົາເຈົ້າເອົາມາຂາຍ ເຂົາເຈົ້າມັກຊື້ຢູ່ຫັ້ນ. ແລ້ວກໍເປັນພວກນ້ຳພວກຫຍັງພີ່ນ້ອງເນາະ ພວກນ້ຳດື່ມນ້ຳຫຍັງ ເຂົາເຈົ້າກໍຊື້ຢູ່ຫັ້ນເລີຍເນາະ. ເຂົາເຈົ້າບໍ່ໄດ້ ເລີ່ມເມື່ອຍແລ້ວຕິ. ພໍ່ຕູນ້ອຍເລີ່ມເມື່ອຍໄປຫາຂາຍໄກ່ແຫຼະ. ຂາຍໄດ້ຈັກໂຕເດ້ໄກ່ໄປມື້ນີ້? ສອງໂຕ ສອງໂຕ ໄດ້ 50 ໄດ້. ໂອ້ຍ ພີ່ນ້ອງເອີຍເນາະ ເມື່ອຍແລ້ວບັດນີ້ເນາະ ຂາຍບໍ່ດີ. ເອົາ ພີ່ນ້ອງເອີຍເນາະ ກະໝ່ອງນີ້ ຕົ້ນມະມ່ວງໄຂ່ຕົ້ນນີ້ນະ ຕັດຖິ້ມຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂອ້ ຫຼາຍມື້ແລ້ວບໍ່ໄດ້ຖ່າຍທຳນ້ອງເພິ່ນນະພີ່ນ້ອງເນາະ. ກະ ໂດຍ ກິນເຂົ້າແລ້ວຊື້ຂອງກິນຫວຽດ. ໂດຍ ກິນ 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 ກິນເນາະ. ອໍ ມື້ນີ້ຊ່າງກໍຈະມາເດີນໄຟບໍ່ນ້ອງ? ແມ່ນ. ເດີນໄຟເສົາອັນກົງມີບໍ່? ເສົາດອກແຄນຳມື້ນີ້ນະ. ແຕ່ວ່າ ກົງມີກັບດອກແຄບໍ່? ອັນດຽວກັນ ເຂົາເດີນໃຫ້ເສົາກົງມີກ່ອນ. ຮະ? ເຂົາໃສ່ໃຫ້ເສົາກົງມີກ່ອນ. ບໍ່ ເຂົາເຈົ້າເຂົ້າທາງນີ້ກ່ອນບໍ່? ແມ່ນ. ເຂົ້າທາງນີ້ກ່ອນຕິ. ເອົາ ເຂົາເຈົ້າ ອໍ ເຂົາເຈົ້າເດີນຟາກນັ້ນເນາະ ເພາະວ່າສາຍນ້ອງເພິ່ນກໍດຶງມາຈາກເສັ້ນນັ້ນມາພີ້. ໂດຍ ໂດຍ ວ່າຕູນ ໄປພໍ້ກັນ. ໂດຍ ທາງຊ່າງອັນນ່າ ເພິ່ນມາດຶງໄຟພີ່ນ້ອງເນາະ ມາດຶງໄຟ. ດຶງໃກ້ໆໄປເລີຍເນາະ. ຮະ? ເຂົາກໍບໍ່ດຶງບ່ອນຫາຕໍ່ເນາະ. ໃສ? ໃສ? ເອົາຕໍ່ບ່ອນເຈົ້າຕໍ່ມາ. ໂອ້ ບໍ່ໄດ້ແລ້ວ. ຮະ? ບໍ່ໄດ້ ມັນຕ້ອງດຶງຄົນລະສາຍ. ບໍ່? ແມ່ນ. ກໍດຽວດຶງນຳກັນໄດ້. ບໍ່ ບໍ່ ບໍ່. ແຕ່ວ່າເຮົາຖຽງກັນນຳເຂົາ ແຕ່ວ່າດຶງໄກນຳກັນບໍ່ໄດ້ບໍ່? ແມ່ນ ບໍ່ໄດ້. ມັນຕ້ອງໄປດຶງຢູ່ພຸ້ນ ດຶງຈາກ ອັນນັ້ນມັນພຸ້ນແລ້ວ ເພາະວ່າ ກິນເຂົ້າກ່ອນ ຮະ? ກິນເຂົ້າກ່ອນເມືອບ້ານ ກິນເຂົ້າກ່ອນຈັ່ງເມືອບ້ານນີ້ ບໍ່ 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 ເອົາ ກິນ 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 ແຕ່ຈິງກິນເຂົ້າແລ້ວບໍ່ລະ? ຍັງບໍ່ຢາກກິນ ມັນບໍ່ຢາກດອກ ແຕ່ຈິງນະ ບໍ່ຢາກບໍ່? ຍັງບໍ່ຫິວ ເຂົ້າຍາກອີກນີ້ ກິນເຂົ້າຍາກ ໂດຍ ໄດ້ຫຍັງກິນ? ນີ້ເດ້ ອາຫານຫວຽດນີ້ເດ້ ອາຫານຫວຽດບໍ່? ຊື້ອາຫານຫວຽດມາກິນ ໂດຍ 30 ພັນເດ້ນີ້ ໂທ້ ພີ່ນ້ອງເອີຍເນາະ ເຂົ້າກ່ອນຈັ່ງເມືອ ໂດຍ ເອົາ ຂໍອະນຸຍາດເບິ່ງ ນີ້ ອາຫານເພິ່ນເນາະ ກິນນະ ໃຊ້ຕູ້ເຢັນນະ ມີຫຍັງກິນໃນຕູ້ເຢັນນະ? ບໍ່ມີ ລອງເປີດເບິ່ງດູ ນ້ຳລະລາຍ ໂອ້ຍ ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນ ປ້າ ຄັກແລ້ວບາດນີ້ເນາະ ໂອ້ຍ ສະດວກສະບາຍ ໄຟຟ້າ ໂອ້ ຖືວ່າແບບສົມບູນແບບເນາະ ຍັງຂາດແຕ່ເພດານເນາະ ມີຫຍັງຄົບເນາະ ມີ ໂອ້ ເນາະ ຄົບຂະໜາດແລ້ວ ເຫຼືອແຕ່ຢ່າງດຽວເນາະ ຕິດເພດານນີ້ກະສົມບູນແບບແລ້ວພີ່ນ້ອງເອີຍເນາະ ກະສ່ຳຊິຢູ່ແລ້ວ ສ່ຳນີ້ຄືສ່ຳຊິຢູ່ແລ້ວພີ່ນ້ອງເອີຍເນາະ ໂອ້ຍ ຊິຫາໃຊ້ໄດ້ແລ້ວພີ່ນ້ອງເອີຍເນາະ ໄດ້ຢູ່ເຮືອນຢູ່ຊານຫຼັງງາມໆຢູ່ແລ້ວເນາະ ຖືວ່າ ເອົາ ມາ ມາ ໂດຍ ເອົາ ເຮົາຫາກະກິນມາເຈົ້າ ເອົາເລີຍ ເອົາເລີຍ ເອົາເລີຍເນາະ ນີ້ແກງໃສ່ ແກງໃສ່ນີ້ ມາ ມາ ຂ້ອຍກະມາ ມາປະກອບ ພີ່ນ້ອງເອີຍເນາະ ໄປຂາຍໄກ່ກະຂາຍບໍ່ເບິດຊ້ຳວ່າຊັ້ນ ທາງພໍ່ໃຫຍ່ນ້ອຍກະໄດ້ເນາະ ເພິ່ນມາແຕ່ສະຫວັນນະ ຈັກອັນນັ້ນ ອັນ ແຕ່ຈິງ ມາພີ້ ມາພີ້ ມານັ່ງຢູ່ພີ້ ນັ່ງເຢັນໆຢູ່ພີ້ເນາະ. ໂອ້ ຢູ່ນຳໝ່ອງຕົ້ນລຳໄຍນີ້ຄັກເນາະ ຕົ້ນ ອັນນີ້ມັນມີຕົ້ນອັນນີ້ຢູ່ ມັນກະຢູ່ສະບາຍເນາະ ມັນມີຕົ້ນຮົ່ມໄມ້ແບບນີ້ເນາະ. ໂດຍ ແມ່ນຫຍັງອັນນັ້ນນະ? ຂອງເນາະ ແນວຕໍ່ບໍ່? ຮູບິກ ໂຕຕໍ່ຂອງອັນ ຂອງອາແດະບໍ່? ບໍ່ ງາມຢູ່ບໍ່ສີນີ້? ງາມ ສີເຮືອນອັນນ້ອງໃຈດີນີ້ ງາມ ໂອ້ ເຫຼື້ອມຄັກອີ່ຫຼີເນາະ ເຂັ້ມຄັກອີ່ຫຼີເດ້ພີ່ນ້ອງເອີຍເນາະ ເຂົ້າກັນເລີຍກັບບ້ານ ມື້ອື່ນຊ່າງມາທາແລ້ວກໍໜ້າຊິຕິດອັນນີ້ເນາະ ຕິດຝາໄມ້ເຊີລ່າພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນນີ້ ຖືວ່າພໍດີງາມເລີຍເດ້ພີ່ນ້ອງເອີຍເນາະ ແບບວ່າພໍດີຢູ່ ພໍດີຫຍັງແບບກັນປະມານ ເອົ້າ ສົມມຸດວ່າເປັນຄອບຄົວພໍ່ແມ່ລູກ ແບບນີ້ກໍຖືວ່າໂອເຄແລ້ວເດ້ພີ່ນ້ອງເອີຍເນາະ ສ່ຳນີ້ກໍໄດ້ ຄືແບບຄັນໃຫ້ເຮັດດ້ວຍຕົວເອງນີ້ ໂອ້ຍ ຄືຊິຫາເງິນໃສແຫຼະເນາະ ເກືອບຮ້ອຍແລ້ວເດ້ພີ່ນ້ອງເອີຍເນາະ ເຮືອນຫຼັງນີ້ນະ ເຮົາຍັງບໍ່ໄດ້ລວມຂອງເຮົາເດ້ 70 ກວ່າລ້ານ 77 70 78 78 78 79 ປາດໂທ້ ພີ່ນ້ອງ ບໍ່ໄດ້ບວກກັບຂອງໝູ່ຄູ່ເດ້ນີ້ 70 ປາຍລ້ານແຫຼະພີ່ນ້ອງເອີຍເນາະ. ເທີ ຈິງໆກໍມັກຢູ່ບໍ່ຊົງນີ້ ຈິງໆ ຊົງໂມເດີນນີ້? ມັກ. ລະຫວ່າງເຮືອນໄມ້ກັບເຮືອນດິນ ເຈົ້າຢາກໄດ້ເຮືອນຫຍັງ? ເລືອກບໍ່ໄດ້. ເລືອກບໍ່ໄດ້ ງາມເບິດສອງ. ໂດຍ. ມັກເບິດເນາະ ເລືອກໂຕໃດໃຈກໍເຈັບ ແມ່ນລະວະ? ໂດຍ. ສຳລັບນ້າບ່າວນະ ນ້າບ່າວເລືອກເຮືອນໄມ້ ມັນຊິມີກ້ອງຕະລ່າງເດ້ ມີໃຕ້ທຸນເດ້ ເວລາຍາມຮ້ອນຍາມຫຍັງນະ ຄືແບບນີ້ແຫຼະນີ້ ເຮົາສາມາດແບບຜູກເປນອນກໍໄດ້ເນາະ ໃນກ້ອງຕະລ່າງນີ້ນະພີ່ນ້ອງເອີຍ ຄືເຮືອນດິນເຮົາພັດບໍ່ໄດ້ເດ້ ຍາມຮ້ອນບັດນີ້ເຈົ້າໄປຫາຢູ່ຕົ້ນໝາກມ່ວງໝາກມ່ວງພຸ້ນແຫຼະ ມັນຮ້ອນແຮງເດ້ ຢູ່ບໍ່ໄດ້ເນາະ. ໂດຍ. ພີ່ນ້ອງເອີຍ ຄັນວ່າເຮັດເຮືອນດີກໍຢາກເຮັດເຮືອນແບບນີ້ແຫຼະຂ້ອຍນະ ເອົາພໍດີງາມສ່ຳນີ້ ແບບບ້ານສວນບ້ານຫຍັງກໍເອົາປະມານສ່ຳນີ້ ກໍຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ມີຕົ້ນໄມ້ ມີໜອງປູໜອງປາ ໂອ້ຍ ຖືວ່າສຸດໆແຫຼະເນາະ ຖ້າໄດ້ສ່ຳນີ້ນະພີ່ນ້ອງເອີຍ ຖືວ່າເປັນ ບຸນກຸສົນແຫຼະ ຖ້າໄດ້ພີ່ນ້ອງເອີຍເນາະ. ຄູ່ມື້ນີ້ກໍຢູ່ເຮືອນດິນ ກໍຄະແນນບໍ່ໄດ້ຕິດແອກໍ ໂອ້ ຢູ່ຍາກແຫຼະ ນອນກາງຄືນ ຄືແຕ່ງຈິງຫັ້ນແຫຼະ ຮ້ອນຍາມກາງຄືນ ອົບເອົ້າ ພີ່ນ້ອງ. ມາຕອນແລກໆນະ ທາງນ້ອງແຕ່ງຈິງເພິ່ນກໍລົມເກັ່ງຢູ່ໃດ໋ພີ່ນ້ອງເອີຍເນາະ ແຕ່ຄູ່ມື້ນີ້ຈັກເພິ່ນເປັນຫຍັງເນາະ. ເປັນຫຍັງ ບໍ່ຄ່ອຍ ບໍ່ຄ່ອຍປາກຄ່ອຍເວົ້າປານໃດ ບໍ່ຄ່ອຍນະ. ເອົາ ເຈົ້າໄປເບິ່ງຄລິບເຈົ້າດູ ຄລິບແລກໆເຈົ້ານະ ເຈົ້າແຫຼະລົມເກັ່ງກວ່າໝູ່ ເວົ້າເກັ່ງກວ່າໝູ່. ຄູ່ມື້ນີ້ຄືປ່ຽນແຫຼະ ມັນປ່ຽນໄປບໍ່ ຫຼືວ່າແນວໃດ? ບໍ່ ມັນບໍ່ປ່ຽນ. ຮະ? ຄືເກົ່າ. ຄືເກົ່າບໍ່ ຫຼືວ່າປ່ຽນໄປແຫຼະ? ບໍ່. ແຕ່ດົນເຕີບແລ້ວບໍ່ໄດ້ອອກຄລິບນີ້ ທາງນ້ອງເພິ່ນນີ້ ຕັ້ງແຕ່ ທາງຊ່າງໄຟມາເດີນໄຟໃຫ້ພຸ້ນເນາະ ແລ້ວກໍ ຫຼືວ່າບໍ່ໄດ້ຄ່ອຍອອກຄລິບບໍ່ ກໍເລີຍວ່າເວົ້າບໍ່ເກັ່ງ? ບໍ່ ຄືເກົ່າ. ຫື? ຄືເກົ່າ. ຄືເກົ່າ ແລ້ວວ່າລືມ FC ແລ້ວບໍ່ຈັກ? ບໍ່ ບໍ່ລືມ. ຮະ? ບໍ່ລືມ. ແຕ່ວ່າເນາະ ພີ່ນ້ອງເອີຍເນາະ ກະເນາະ ດົນໆ ຈັ່ງໄດ້ມາຖ່າຍທຳນ້ອງເພິ່ນໃຫ້ເບິ່ງນຳກັນ. FC ຫຼາຍຄົນເພິ່ນກໍຖາມຫາຢູ່ເດ້ ຖາມຫານ້ອງແຕ່ງຈິງວ່າ ແລ້ວເຮືອນນ້ອງແຕ່ງຈິງວ່າ ຄືນ້ອງແຕ່ງຈິງແລ້ວເຮືອນແລ້ວ ຄືບໍ່ເຫັນມາອອກຄລິບວ່າຊັ້ນເນາະ. ບໍ່ຄ່ອຍເຫັນມາອອກຄລິບນຳຊຸມນ້ອງໃຈດອກໃຈດີປານໃດວ່າຊັ້ນເນາະ. ນຳນ້ອງຫຼອກນ້ອງລຽງແຕ່ເກົ່າ ຊິອອກນຳກັນຕະຫຼອດເລີຍພີ່ນ້ອງ ສາມສາວເນາະ. ເປັນຍ້ອນຫຍັງຄືແບບບໍ່ໄດ້ໄປອອກຄລິບນຳໝູ່ນຳຄູ່? ບໍ່ໄດ້ເປັນຍ້ອນຫຍັງ. ຫື? ບໍ່ໄດ້ເປັນຍ້ອນຫຍັງ. ຄືບໍ່ໄປອອກນຳກັນຊະ? ເວລາເຮັດນັ້ນເຮັດນີ້ກໍໄປຊ່ອຍໝູ່ຄູ່ລະ. ຊ່ອຍ ຂຶ້ນເຮືອນໃຈດີຄືຊ່ອຍຄືກັນ. ເວລາເຮັດນັ້ນເຮັດນີ້ກັບນ້ອງລຽງກໍໄປແຫຼະ ແຕ່ກີ້ກໍໄປນຳກັນ. ເຮັດເຮືອນນ້ອງລຽງກໍຕ້ອງໄປຊ່ອຍເພິ່ນເນາະ ໄປຂຸດດອກຂຸດດິນຊ່ອຍກັນຫັ້ນແຫຼະເນາະ ຊ່ອຍໆກັນຫັ້ນແຫຼະ ພີ່ນ້ອງກັນເຮັດແນວໃດຊະເນາະ. ເພິ່ນໄດ້ເຈົ້າກໍໄດ້. ແມ່ນ. ເຈົ້າໄດ້ກ່ອນໝູ່ກໍດີໃຈນຳ ໃຈດີໄດ້ກໍດີໃຈນຳໃຈດີ. ຕໍ່ມາກໍຊິເປັນນ້ອງລຽງບາດ ນ້ອງລຽງເພິ່ນກະຮູ້ຢູ່ບໍ່ວ່າເພິ່ນມີງົບມາເທົ່າໃດແລ້ວ? ບໍ່ໄດ້ເບິ່ງຄລິບເບິ່ງຫຍັງບໍ່? ໂອ້ ຫື? ມີເທົ່າໃດແລ້ວຮູ້ນະ? ມາ 40 ຮະ? 42 ລ້ານ. ບໍ່ແມ່ນ ລວມໆເທົ່າໃດ? ໄປເບິ່ງຢູ່ບໍ່? ໄດ້ຍິນ ນຳນ້າບ່າວນີ້ 60 ປາຍລ້ານແລ້ວ. ໂດຍ. ນຳບ່າວເຜິ້ງອີກ 20 ລ້ານ ເອີຍ ນຳບ່າວເຜິ້ງອີກ 20 ລ້ານວ່າຊັ້ນ ນຳບ່າວເຜິ້ງອີກ 2 ລ້ານ ບ່າວບຸນບ້ານປ່າ 6 ລ້ານ. ລວມໆກໍປະມານ ບໍ່ແມ່ນຫຼັກເຈັດແລ້ວບໍ່? ໂອ້ 70 ລ້ານແລ້ວ ໃກ້ແລ້ວ ໃກ້ແລ້ວເນາະ ໃກ້ຊິພໍແລ້ວເຮືອນນ້ອງເພິ່ນນີ້. ເຮືອນໃຈດີກໍຄ່າສ້າງ 30 ລ້ານນີ້ ຄ່າສ້າງໄມ້ນີ້ປະມານ 20 29 ນະ ໄດ້ເດ້ ໄດ້ແລ້ວ ສະເພາະນ້າບ່າວໄດ້ແລ້ວໄມ້. ຄ່າໄມ້ນີ້ ຄ່າໄມ້ກັບອັນຄ່າສ້າງ. ເລື່ອງເສົາເນາະ ເສົາກໍເອົາເສົານຳບ່າວມີນີ້ສອງຕົ້ນ ຂໍນຳເພິ່ນ ເພິ່ນໃຫ້ເນາະ ພີ່ນ້ອງເນາະ. ເອົາ ໂອເຄຊະເນາະ ດຽວເຮົາຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ຍາມວຽກຍາມງານກໍຊ່ອຍໝູ່ຄູ່ແດ່ເດີຫຼ້າເດີ. ໂດຍ. ທາງນ້ອງແຕ່ງຈິງເນາະ ພໍ່ແມ່ພີ່ນ້ອງເອີຍເນາະ ດົນໆຈັ່ງໄດ້ເຫັນນ້ອງເພິ່ນມາອອກຄລິບ ເພາະວ່າບາງທີເພິ່ນກໍບໍ່ຄ່ອຍວ່າງ ບໍ່ຄ່ອຍຫຍັງ ເພິ່ນກໍບໍ່ໄດ້ມາອອກຄລິບນຳໝູ່ຄູ່ເນາະ ເພິ່ນກໍຢູ່ແຖວນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ຢູ່ໃນເຮືອນໃນຊານນີ້ແຫຼະເນາະ. ໂດຍ. ແຕ່ງຈິງເນາະ ມີອີ່ຫຍັງກໍຊ່ອຍໝູ່ແດ່ເດີ. ໂດຍ. ເຮືອນເຈົ້າຂອງແລ້ວເດ້ເນາະ. ໄປຊະ ຢູ່ດີມີແຮງ ລ່ຳລາ FC ແດ່. ສະບາຍດີ. ໄປພີ່ນ້ອງເອີຍເນາະ ຂອບຄຸນຫຼາຍໆເດີທີ່ ມາຮັບຊົມຄລິບເນາະ. ພົບພໍ້ກັນຄລິບໜ້າ ຄລິບໃນ ພີ່ນ້ອງເອີຍເນາະ. ແລ້ວສະບາຍດີ ພໍ້ກັນໃໝ່.